ສະບາຍດີພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນວັນນີ້. ຫົວຂໍ້ທີ່ຂ້າພະເຈົ້າຈະມາໜູນໃຈພີ່ນ້ອງໃນວັນນີ້ແມ່ນມີຊື່ວ່າ ຕົກໃນຄວາມຍາກລຳບາກຍ້ອນການເຮັດດີ. ເຊິ່ງພະຄຳທີ່ພວກເຮົາຈະໄດ້ຮຽນຮູ້ນຳກັນເນາະ ແມ່ນຢູ່ກິດຈະການບົດທີ 4 ຂໍ້ທີ 1 ຫາຂໍ້ທີ 22, ແຕ່ຂ້າພະເຈົ້າຈະຂໍອ່ານໃນຂໍ້ທີ 8 ເນາະ ຫາຂໍ້ທີ 12 ເນາະ, ກໍຄືກິດຈະການບົດທີ 4 ຂໍ້ທີ 8 ຫາຂໍ້ທີ 12 ໄດ້ກ່າວໄວ້ວ່າ, ເປໂຕຜູ້ທີ່ເຕັມລົ້ນດ້ວຍພະວິນຍານບໍລິສຸດເຈົ້າ ຕອບວ່າ, ບັນດາທ່ານຜູ້ນຳປະຊາຊົນກັບບັນດາເຖົ້າແກ່ທີ່ນັບຖື, ວັນນີ້ຖ້າທ່ານທັງຫຼາຍໂຈດຖາມຂ້ານ້ອຍທັງສອງເຖິງຄຸນງາມຄວາມດີທີ່ມີແກ່ຄົນເປ້ຍວ່າ ລາວໄດ້ດີປົກກະຕິດ້ວຍຢ່າງໃດ, ກໍຂໍໃຫ້ພວກທ່ານທຸກຄົນ ຄືປະຊາຊົນອິດສະຣາເອນທັງໝົດຮູ້ວ່າ ທີ່ຊາຍຄົນນີ້ຖືກຊົງໂຜດໃຫ້ຫາຍດີເປັນປົກກະຕິນັ້ນ ກໍໂດຍລິດເດດແຫ່ງນາມຊື່ຂອງພະເຢຊູຄຣິດເຈົ້າໄທນາຊາເລັດ, ຜູ້ທີ່ທ່ານທັງຫຼາຍໄດ້ຄຶງໄວ້ທີ່ໄມ້ກາງແຂນ ແລະ ຜູ້ທີ່ພະເຈົ້າໄດ້ຊົງບັນດານໃຫ້ເປັນຄືນມາຈາກຕາຍ. ພະເຢຊູເຈົ້າອົງນີ້ແຫຼະແມ່ນຜູ້ທີ່ມີຄຳຂຽນໄວ້ໃນພະຄຳພີວ່າ, ຫີນທີ່ພວກທ່ານຜູ້ເປັນຊ່າງກໍ່ໄດ້ປະຖິ້ມ ບໍ່ຍອມໃຊ້ ກໍຖືວ່າບໍ່ມີຄຸນຄ່າຫຍັງ, ກໍກາຍເປັນຫີນເສົາເອກ. ໃນຜູ້ອື່ນຄວາມລອດພົ້ນບໍ່ມີ, ດ້ວຍວ່າບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ຊົງປະທານແກ່ມະນຸດ ເພື່ອໃຫ້ເຮົາທັງຫຼາຍຕ້ອງໄດ້ພົ້ນ. ໃຫ້ເຮົາຮ່ວມໃຈກັນອະທິຖານ. ຂອບຄຸນພະບິດາເຈົ້າ ສຳລັບພະຄຳຂອງອົງພະຜູ້ເປັນເຈົ້າ, ໂຜດຊົງນຳພາພວກເຮົາທີ່ຈະເຂົ້າໃຈເຖິງຂໍ້ຄວາມພະເຈົ້າ, ເຖິງພະຄຳຂອງພະເຈົ້າໃນວັນນີ້ ແລະ ໃຫ້ພວກເຮົາໄດ້ດຳເນີນຊີວິດພະເຈົ້າໃນຄວາມເຊື່ອ ແລະ ໃນການນຳພາຂອງພະວິນຍານບໍລິສຸດຂອງພະເຈົ້າດ້ວຍ. ອະທິຖານຂອບຄຸນພະອົງໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ເຊິ່ງໃນກິດຈະການບົດທີ 4 ຂໍ້ທີ 1 ຫາ 22 ນີ້ເນາະພີ່ນ້ອງ, ແມ່ນຈະເວົ້າກ່ຽວກັບເລື່ອງລາວຂອງເປໂຕເນາະ ກັບໂຢຮັນຕໍ່ໜ້າສະພາສູງສຸດ. ແຕ່ແນ່ນອນວ່າກ່ອນທີ່ຈະມາຮອດນີ້ເນາະ, ພີ່ນ້ອງອາດຈະມີຄຳຖາມ ຫຼື ຂ້າພະເຈົ້າມີຄຳຖາມກໍໄດ້ເນາະວ່າ ເປັນຫຍັງເຂົາເຈົ້າຈຶ່ງມາເນາະ, ເຂົາເຈົ້າຈຶ່ງໄດ້ຖືກນຳມາຢູ່ຕໍ່ໜ້າສະພາສູງສຸດ. ເລື່ອງມີຢູ່ວ່າໃນບົດທີ 3 ເນາະ, ຂ້າພະເຈົ້າຂໍເລົ່າສັ້ນໆເນາະ, ໃນບົດທີ 3 ຈະມີຊາຍຜູ້ໜຶ່ງເນາະ, ພີ່ນ້ອງໄປອ່ານຕື່ມກໍໄດ້ເນາະ. ມີຊາຍຜູ້ໜຶ່ງທີ່ລາວເປັນເປ້ຍມາແຕ່ເກີດເນາະ, ກໍຄືເປັນເປ້ຍເນາະ, ແລ້ວທຸກມື້ແມ່ນວ່າລາວຈະຖືກຫາມມາໄວ້ທີ່ທາງເຂົ້າຂອງປະຕູພະວິຫານເພື່ອມາຂໍທານ. ແລ້ວມື້ໜຶ່ງລາວກໍເຫັນເປໂຕກັບໂຢຮັນນີ້ຍ່າງເຂົ້າມາເນາະ, ເພາະເພິ່ນຊິເດີນທາງມາພະວິຫານ, ແລ້ວກໍໄດ້ຂໍທານນຳເພິ່ນທັງສອງຄົນເນາະ. ແລ້ວກໍແນ່ນອນວ່າເມື່ອລາວຂໍທານ ລາວກໍຫວັງຈະໄດ້ເງິນນຳເພິ່ນ, ແຕ່ສິ່ງທີ່ເປໂຕໃຫ້ບໍ່ແມ່ນເງິນເນາະ, ສິ່ງທີ່ເປໂຕໃຫ້ຄືການທີ່ຮັກສາລາວໃຫ້ຫາຍໃນນາມຂອງພະເຢຊູຄຣິດເຈົ້າ, ເຊິ່ງເປັນການອັດສະຈັນທີ່ວ່າຊາຍຄົນນີ້ໄດ້ຮັບການຮັກສາ ແລະ ສາມາດຍ່າງໄດ້. ລາວບໍ່ໄດ້ຍ່າງໄດ້ພຽງເທົ່ານັ້ນພີ່ນ້ອງ, ລາວຍັງໂດດເຕັ້ນໄດ້ນຳເນາະ, ພີ່ນ້ອງອ່ານເພີ່ມຕື່ມກໍໄດ້. ລາວໂດດເຕັ້ນເນາະ ແລ້ວກໍສັນເສີນອົງພະຜູ້ເປັນເຈົ້າ. ເຊິ່ງວ່າຕໍ່ກັບເຫດການນີ້ແລ້ວ, ຫຼັງຈາກນັ້ນແມ່ນທາງອາຈານ ທາງເປໂຕເນາະ ເພິ່ນກໍໄດ້ປະກາດເລື່ອງລາວຂອງອົງພະຜູ້ເປັນເຈົ້າເປັນພະຍານໃຫ້ກັບພະເຈົ້າຕື່ມ. ເຊິ່ງວ່າຕໍ່ກັບເຫດການນັ້ນເນາະ ເຮັດໃຫ້ພວກປະໂລຫິດ, ເຈົ້າໜ້າທີ່ເຝົ້າຍາມພະວິຫານເນາະ, ລວມເຖິງພວກສະດູກາຍ ບໍ່ພໍໃຈ, ຂັດເຄືອງໃຈເນາະ ໃນສິ່ງທີ່ວ່າເຂົາເຈົ້າທັງສອງປະກາດນັ້ນ. ແລ້ວບໍ່ເປັນພຽງແຕ່ການຂັດເຄືອງໃຈເນາະ, ໄດ້ຈັບເພິ່ນທັງສອງເຂົ້າຄຸກນຳ. ແລ້ວເມື່ອຈັບເພິ່ນທັງສອງເພິ່ນເຂົ້າຄຸກໄວ້ແລ້ວເນາະ, ກໍຈະກ້າວມາຫາບົດທີ 4 ເນາະ, ແຕ່ຂ້າພະເຈົ້າຂໍຂ້າມໄປໃນຂໍ້ທີ 7 ເລີຍເນາະ. ຢູ່ຕໍ່ໜ້າສະພາສູງສຸດນັ້ນ ເຂົາເຈົ້າໄດ້ໂຈດຖາມເນາະ ກັບເພິ່ນທັງສອງວ່າ ແມ່ນດ້ວຍລິດອຳນາດ ແລະ ນາມຂອງຜູ້ໃດທີ່ພວກເຈົ້າທຳການນີ້ເນາະ. ເຊິ່ງນັ້ນຄືເຫດຜົນທີ່ໃນພະຄຳທີ່ຂ້າພະເຈົ້າອ່ານເນາະ ໃນວັນນີ້ຄືຂໍ້ທີ 8 ຫາຂໍ້ທີ 12 ນັ້ນເນາະ. ຫຼັງຈາກທີ່ວ່າອາຈານເປໂຕເນາະ ກັບໂຢຮັນໄດ້ຍິນການໂຈດຖາມນີ້ ເພິ່ນກໍໂຕ້ຕອບເນາະ ໂດຍການທີ່ເປັນພະຍານໃຫ້ກັບອົງພະຜູ້ເປັນເຈົ້າເນາະ ແລະ ກໍໄດ້ເວົ້າວ່າເພິ່ນໄດ້ເຮັດການນີ້ບໍ່ແມ່ນດ້ວຍໂຕຂອງເຂົາເຈົ້າເອງ, ແຕ່ດ້ວຍລິດອຳນາດຂອງພະເຈົ້ານີ້ ຂອງພະຄຣິດເຈົ້າເຢຊູເນາະ, ກໍຄືຂອງພະເຢຊູເຈົ້າທີ່ໄດ້ຮັກສາເນາະ ຄົນເປ້ຍນັ້ນໃຫ້ຫາຍດີໄດ້. ເຊິ່ງວ່າເມື່ອເນາະ ສະມາຊິກສະພາໄດ້ຍິນແບບນັ້ນ ຕ່າງກໍງຶດຫງອກປະຫຼາດໃຈ. ເພາະວ່າຫຍັງຮູ້ບໍ່ພີ່ນ້ອງ? ເພາະວ່າຢູ່ໃນຂໍ້ທີ 13 ເນາະ, ເພາະວ່າເຂົາເຈົ້າຫັ້ນຮູ້ວ່າເປໂຕກັບໂຢຮັນນະມີຄວາມກ້າຫານ ແບບເປັນຄວາມກ້າຫານ, ຂ້າພະເຈົ້າກໍບໍ່ແນ່ໃຈ, ແຕ່ເປັນຄວາມກ້າຫານທີ່ເຮັດໃຫ້ເຂົາເຈົ້າງຶດຫງອກໃຈ, ງຶດຫງອກປະຫຼາດໃຈ. ແລະ ສິ່ງໜຶ່ງທີ່ວ່າເຂົາເຈົ້າຮູ້ອີກອັນໜຶ່ງເນາະ ກໍຄືສະມາຊິກສະພານັ້ນຮູ້ ກໍຄືແມ່ນວ່າທ່ານທັງສອງນະ ເປັນຄົນທີ່ເປັນຄົນສາມັນທຳມະດາ ແລະ ຂາດການສຶກສາເນາະ. ພີ່ນ້ອງອ່ານໃນຂໍ້ ດຽວຂ້າພະເຈົ້າຂໍອ່ານໃນຂໍ້ທີ 13 ເນາະ. ບັນດາສະມາຊິກຂອງສະພາສູງສຸດຕ່າງກໍງຶດປະຫຼາດໃຈ ເມື່ອເຫັນເປໂຕກັບໂຢຮັນມີຄວາມກ້າຫານເຊັ່ນນີ້ ແລະ ຮູ້ວ່າທ່ານທັງສອງເປັນຄົນສາມັນທຳມະດາ ແລະ ຂາດການສຶກສາ. ພວກເຂົາຮູ້ວ່າທ່ານທັງສອງເຄີຍເປັນຜູ້ໃກ້ຊິດກັບພະເຢຊູເນາະ. ອັນນີ້ຄືເຂົາເຈົ້າຮູ້ເນາະ ແລະ ມັນເຮັດໃຫ້ເຂົາເຈົ້າ ເມື່ອເຂົາເຈົ້າຮູ້ແບບນັ້ນເນາະ ແລະ ກັບສິ່ງການອັດສະຈັນທີ່ວ່າເຮັດໃຫ້ອັນເຂົາເຈົ້າໄດ້ເຫັນກັບຕາຂອງເຂົາເຈົ້າ ທີ່ວ່າຊາຍຄົນນັ້ນເນາະ ຊາຍປ່ຽນນັ້ນໄດ້ຮັບການຮັກສາ ມັນເລີຍເຮັດໃຫ້ເຂົາເຈົ້າເລືອກທີ່ຈະຂົ່ມຂູ່ເນາະ ບໍ່ໃຫ້ເປໂຕກັບໂຢຮັນນັ້ນໄປປະກາດ ຫຼືວ່າບໍ່ໃຫ້ກ່າວເນາະ ບໍ່ໃຫ້ກ່າວ ຫຼື ສັ່ງສອນສິ່ງໃດໃນນາມຂອງພະເຢຊູເນາະ. ແຕ່ແທນທີ່ ພີ່ນ້ອງ ສິ່ງທີ່ວ່າຂ້າພະເຈົ້າໄດ້ຮັບການໜູນໃຈຫຼາຍເຊັ່ນກັນເນາະ ກໍຄືແມ່ນວ່າ ແທນທີ່ເປໂຕກັບໂຢຮັນເພິ່ນຈະຢ້ານເນາະ ເພິ່ນບໍ່ໄດ້ເປັນແບບນັ້ນເລີຍເນາະ. ໃນຂໍ້ທີ 19 ຫາຂໍ້ 20 ເນາະ ໄດ້ກ່າວໄວ້ວ່າ ແຕ່ເປໂຕກັບໂຢຮັນຕອບພວກເຂົາວ່າ ພວກທ່ານຈົ່ງພິຈາລະນາເອົາເອງວ່າ ທີ່ຈະຟັງຄວາມພວກທ່ານ ຫຼື ຈະຟັງຄວາມຂອງພະເຈົ້າ ອັນໃດເປັນສິ່ງທີ່ຖືກຕ້ອງຕໍ່ສາຍຕາຂອງພະເຈົ້າ? ດ້ວຍວ່າເປັນໄປບໍ່ໄດ້ທີ່ຈະໃຫ້ພວກຂ້າພະເຈົ້າປິດບັງບໍ່ໃຫ້ເວົ້າສິ່ງທີ່ໄດ້ເຫັນ ແລະ ສິ່ງທີ່ໄດ້ຍິນ. ວ້າວ ອາແມນເນາະພະເຈົ້າ ອາແມນເນາະພີ່ນ້ອງເນາະ. ກໍຄືວ່າເປັນຄວາມກ້າຫານທີ່ເຮົາຮູ້ໄດ້ເລີຍວ່າບໍ່ໄດ້ແມ່ນຍ້ອນມາຈາກໂຕຂອງເຂົາເຈົ້າເອງ ແຕ່ເປັນຍ້ອນເນາະ ລິດອຳນາດທີ່ມາຈາກອົງພະຜູ້ເປັນເຈົ້າ. ອີກຄັ້ງໜຶ່ງຢູ່ຂໍ້ທີ 8 ເນາະ ເພາະວ່າເປໂຕຜູ້ທີ່ວ່າເຕັມລົ້ນດ້ວຍພະວິນຍານບໍລິສຸດເຈົ້ານັ້ນ ເຮັດໃຫ້ລາວກ້າທີ່ຈະລຸກຂຶ້ນ ແລະ ເປັນພະຍານວ່າ ຂ້ອຍຈະຟັງຄວາມເຈົ້າບໍ່ເນາະ ຖ້າເຮົາເວົ້າແບບພາສາທ້ອງຖິ່ນເລີຍເນາະ ເຮັດໄດ້ເນາະ ຂ້ອຍຈະຟັງຄວາມເຈົ້າ ຫຼື ຈະຟັງຄວາມຂອງພະເຈົ້າອົງສູງສຸດທີ່ວ່າເຮົາຮັບໃຊ້ຢູ່ເນາະ. ໃນທຳນອງດຽວກັນພີ່ນ້ອງເນາະ ຂ້າພະເຈົ້າຈະຂໍປິດກໍຄືໃນທຳນອງດຽວກັນ ບາງຄັ້ງການເຮັດໃນສິ່ງທີ່ຖືກຕ້ອງ ແລະ ການຕິດຕາມພະເຢຊູກໍອາດນຳຄວາມບໍ່ເຂົ້າໃຈ, ການຂົ່ມເຫງ, ການຂົ່ມຂູ່ ຫຼື ແມ່ນແຕ່ວ່າຄວາມແຕກຕ່າງທີ່ເຮົາແຕກຕ່າງຈາກຄົນອື່ນມາໃຫ້ກັບເຮົາໄດ້. ແຕ່ວ່າຈາກບົດເລື່ອງໃນວັນນີ້ເນາະພີ່ນ້ອງ ຢູ່ໃນບົດທີ 4 ຂໍ້ທີ 1 ຫາຂໍ້ທີ 22 ນີ້ເນາະ ຂ້າພະເຈົ້າຢາກໜູນໃຈພີ່ນ້ອງໃນສາມສິ່ງ ໃນສິ່ງທີ່ວ່າພວກເຮົາໄດ້ຮຽນຮູ້ໄດ້ຈາກຄຳພະຍານຊີວິດເນາະ ຂອງອາຈານເປໂຕ ແລະ ກະອາຈານໂຢຮັນເນາະ ກໍຄືວ່າອັນທີໜຶ່ງ ຈົ່ງສັດຊື່ຕໍ່ພະເຈົ້າ ເຖິງແມ່ນວ່າຈະປະເຊີນກັບຄວາມກົດດັນ ແລະ ຫຼື ການຕໍ່ຕ້ານກໍຕາມ. ອັນທີສອງ ພະວິນຍານບໍລິສຸດຊົງປະທານຄວາມອົງອາດກ້າຫານໃຫ້ຜູ້ທີ່ເຊື່ອໃນການເວົ້າ ແລະ ເປັນພະຍານຂອງຄວາມຈິງ. ແລະ ສາມ ພະເຈົ້າສາມາດໃຊ້ຄົນທຳມະດາ ແລະ ການກະທຳທີ່ດີ ເພື່ອເປັນພະຍານຕໍ່ຄົນອື່ນກ່ຽວກັບພະເຢຊູຄຣິດເຈົ້າໄດ້. ອາແມນເນາະພີ່ນ້ອງ. ສະນັ້ນຂໍໃຫ້ສາມສິ່ງນີ້ ແລະ ຂໍໃຫ້ເລື່ອງລາວຂອງອາຈານເປໂຕ ແລະ ອາຈານໂຢຮັນນີ້ເປັນອີກຄຳພະຍານຊີວິດໜຶ່ງທີ່ໃຫ້ພີ່ນ້ອງໄດ້ຂັບເຄື່ອນໄປດ້ວຍຄວາມເຊື່ອ, ໄດ້ຂັບເຄື່ອນຊີວິດໄປດ້ວຍຄວາມສັດຊື່ໃນອົງພະຜູ້ເປັນເຈົ້າ. ບໍ່ວ່າສະຖານະການນັ້ນຈະເປັນແບບໃດ, ບໍ່ວ່າເຮົາຈະແຕກຕ່າງແຕກແຍກແບບໃດ, ແຕ່ເຮົາຈະເລືອກທີ່ຈະເປັນພະຍານໃຫ້ກັບອົງພະຜູ້ເປັນເຈົ້າ ແລະ ແນ່ນອນພີ່ນ້ອງ, ເຂົາເຈົ້າຈະໄດ້ເຫັນການປ່ຽນແປງໃນຊີວິດຂອງເຮົາ. ບາງຄັ້ງເຮົາພະຍາຍາມເວົ້າ, ເຂົາເຈົ້າກໍອາດຈະບໍ່ຟັງເຮົາ, ແຕ່ເຮົາບໍ່ພຽງແຕ່ເວົ້າເນາະ, ໃຫ້ເຮົາໃຊ້ຊີວິດຂອງເຮົາເພື່ອທີ່ຈະສະທ້ອນພະເຈົ້າໃນຊີວິດຂອງເຮົານຳ. ສະນັ້ນເມື່ອເຂົາເຈົ້າອາດຈະບໍ່ຟັງຄຳເວົ້າຂອງເຮົາ, ແຕ່ເຂົາເຈົ້າເຫັນພະຄຣິດໃນຊີວິດຂອງເຮົາ, ເຂົາເຈົ້າກໍສາມາດມາເຊື່ອພະເຈົ້າໄດ້ພີ່ນ້ອງ. ໃຫ້ເຮົາຮັບເອົາການຊົງນຳຂອງພະວິນຍານບໍລິສຸດ ແລະ ການຈັດກຽມຂອງພະວິນຍານບໍລິສຸດ ແລະ ຄວາມອົງອາດກ້າຫານຈາກພະວິນຍານບໍລິສຸດ ແລະ ໃຊ້ຊີວິດດ້ວຍການເປັນພະຍານ, ໃຊ້ຊີວິດດ້ວຍຄວາມສັດຊື່, ໃຊ້ຊີວິດດ້ວຍຄວາມເຊື່ອໃນອົງພະເຢຊູຄຣິດເຈົ້າ. ອາແມນ. ໃຫ້ເຮົາຮ່ວມໃຈກັນອະທິຖານ. ຂອບຄຸນພະບິດາເຈົ້າພະອົງ. ຂອບຄຸນສຳລັບເລື່ອງລາວທີ່ພະເຈົ້ານັ້ນຊົງໄດ້ກະທຳໃຫ້ເກີດຂຶ້ນໃນຊີວິດຂອງອາຈານເປໂຕ ແລະ ອາຈານໂຢຮັນ. ຂອບຄຸນທີ່ໃຫ້ທ່ານທັງສອງໄດ້ເປັນຄຳພະຍານໃຫ້ກັບພວກເຮົາຜ່ານທາງພະຄຳກິດຈະການ ວ່າບໍ່ມີສິ່ງໃດທີ່ຍາກເກີນໄປສຳລັບອົງພະຜູ້ເປັນເຈົ້າ. ພະເຈົ້າສາມາດໃຊ້ທຸກໆຄົນໄດ້, ບໍ່ວ່າເຂົາເຈົ້າຈະເປັນຄົນສາມັນທຳມະດາ, ບໍ່ວ່າເຂົາເຈົ້າຈະເປັນຄົນໄຮ້ການສຶກສາ, ບໍ່ວ່າເຂົາເຈົ້າຈະເປັນຄົນຂາດຄວາມໝັ້ນໃຈ, ເຂົາເຈົ້າເປັນຄົນເວົ້າບໍ່ເກັ່ງ. ພະເຈົ້າໃຊ້ທຸກໆຄົນໄດ້. ຂໍໃຫ້ພີ່ນ້ອງໃນວັນນີ້ທີ່ຈະຖ່ອມໂຕລົງ ແລະ ຟັງສຽງຂອງອົງພະຜູ້ເປັນເຈົ້າ ແລະ ຂໍໃຫ້ພວກເຮົາໄດ້ຂັບເຄື່ອນ ດ້ວຍການຊົງນຳຈາກພະວິນຍານບໍລິສຸດ, ບໍ່ແມ່ນດ້ວຍກຳລັງທີ່ພວກເຮົາມີ, ບໍ່ແມ່ນດ້ວຍສິ່ງທີ່ພວກເຮົາມີໃນເວລານີ້, ແຕ່ໃຫ້ເຮົາມີຊີວິດຢູ່ໂດຍຄວາມເຊື່ອໃນອົງພະເຢຊູຄຣິດເຈົ້າ. ຂອບຄຸນພະອົງເຈົ້າ, ຂໍໃຫ້ພະບິດາເຈົ້າ ແລະ ພະວິນຍານບໍລິສຸດເຈົ້າ ຊົງໂອບກອດພວກເຮົາໄວ້, ນຳພາພວກເຮົາໃນທາງຂອງພະເຈົ້າດ້ວຍ. ລູກອະທິຖານຂອບຄຸນພະອົງເຈົ້າໃນພະນາມຂອງພະເຢຊູຄຣິດເຈົ້າ. ອາແມນ. ຂອບໃຈພີ່ນ້ອງ, ແລ້ວພົບກັນໃໝ່.